ສະບາຍດີເພື່ອນໆເຟສທຸກຄົນ ພີ່ນ້ອງທີ່ຮັກແພງ ເພື່ອນເຟສ ແລະ ເພື່ອນຢູທູບ. ມື້ນີ້ແມ່ນຕອນເຊົ້າເນາະ ຢູ່ໂຮງແຮມ ຫຼືວ່າບ້ານພັກມີໄຊພາຣາໄດ. ວັນນີ້ນີ້ມາປະຈຳແຕ່ລະເທື່ອ ເພາະເພິ່ນບໍລິການດີຫຼາຍ. ຜູ້ບໍລິການກໍໃຈດີ ແລ້ວກໍເຈ້ເພິ່ນກໍໃຈດີ ມາທຸກເທື່ອທຸກປີ ກໍຕ້ອງໄດ້ມາພັກຢູ່ນີ້ ເພາະເພິ່ນຕ້ອນຮັບດີ ແລ້ວກໍມີອາຫານເຊົ້າ ກາເຟ ຫຼືວ່າອາຫານທຸກຢ່າງຍາມເຊົ້າ ຕາມສັ່ງກໍມີ. ອັນນີ້ໄລ່ໃຫ້ເບິ່ງ ຜູ້ໃດບໍ່ເຄີຍມາກໍມານີ້ເດີ ເພິ່ນຕ້ອນຮັບດີ ແລ້ວກໍນ້ອງນຸ່ງເພິ່ນກໍເປັນຜູ້ທີ່ຕ້ອນຮັບແບບຢ່າງອົບອຸ່ນວ່າຊັ້ນໄປ. ອັນນີ້ເຮົາກໍບໍ່ຢາກເວົ້າຫຍັງຫຼາຍເນາະ ເພາະມັນຍັງເຊົ້າຢູ່ເດ້. ເພິ່ນນີ້ຕິດຕໍ່ຕະຫຼອດນີ້ ຈະມານອນ ຈະມາພັກແຕ່ລະເທື່ອແຕ່ລະປີແມ່ນມານີ້ ມີແຕ່ຊ່ວງໂຄວິດ 3 ປີບໍ່ໄດ້ມາ ແຕ່ 2019 ບັດນີ້ປີກາຍນີ້ກໍມາແຕ່ ໂອ້ ເພິ່ນຕ້ອນຮັບດີຫຼາຍ. ນີ້ແມ່ນມີໄຊພາຣາໄດ ນີ້ແຫຼະ ເພິ່ນແບບໂຮງແຮມແບບຫຍັງເດ້ເນາະ ໂຮງແຮມ ບໍ່ໄດ້ແມ່ນບ້ານພັກຫຍັງກໍ ເພາະວ່າຂ້ອຍກໍ ບາງຄົນກໍວ່າບ້ານພັກນີ້ນະ ເຮົາກໍເວົ້າຕາມ ເພິ່ນນີ້ ກ່ອນຊິມານີ້ຕ້ອງມາຫາເພິ່ນແຫຼະ ຫຼືວ່າໂທມາ ຫຼືວ່າສົ່ງໄລນ໌ມາໃຫ້ເພິ່ນຈອງທີ່ວ່າຊັ້ນນະ. ສຳບາຍ ສຳບາຍຫຼາຍແຖວນີ້ ມີຄວາມອົບອຸ່ນ. ອັນນີ້ກໍແມ່ນນ້ອງນຸ່ງພີ່ນ້ອງມາຮັບເອົາມື້ນີ້. ບັດນີ້ຈະອອກຝັ່ງໄທແລ້ວບັດນີ້ ມີເບຍ ມີນ້ຳດື່ມທຸກຢ່າງ. ເອົາເດີ ຜູ້ໃດບໍ່ໄດ້ມາກໍມານີ້ ມັນໄຊພາຣາໄດ ຫຼືວ່າໂຮງແຮມນີ້ແມ່ນກາເຟນີ້ ກາເຟ ຈະກິນຍາມໃດກໍໄດ້ ເຂົາເຈົ້າເອີ້ນວ່າໂບລົງເຕ້ ຫຼືວ່າອາຫານ ມີນ້ຳຕົ້ມ ເຮັດນ້ຳຊາ ຄົບຊຸດ. ເອົາ ບັດນີ້ກໍຊິໄດ້ຄລິບໄວ້ກ່ອນ ເອົາໄວ້ຄລິບໜ້າເນາະ. ໂຊກດີທຸກຄົນເດີ. ເອົາ ບາຍບາຍ.